ຕັດໝາກກະຖິນນຳກັນເດີ ພໍ່ແມ່ພີ່ນ້ອງ ຍອດໝາກກະຖິນມາງາມ ໆ ຈົນມືກອງໃນປາກຕິດອະ ເວົ້າດັງ ໆ ມາພີ່ນ້ອງ ມາຕັດຍອດກະຖິນມາທາງນີ້ເດີ ເຂົ້າ ທີ່ແຈເຮືອນເຂົານະ ງາມໆ ພໍໄດ້ແຕ່ກິນຍອດນີ້ລະພີ່ນ້ອງ ພີ່ໆ ມາຖ່າຍຍອດງາມໆ ເດີ ຖ່າຍຍອດງາມໆ ງາມບໍ່? ສວຍບໍ່? ເປັນດອກເລີຍນີ້ເດ້ ແມ່ນບໍ່ນີ້? ຕັດໂລດ ຕັດໂລດ ຕັດປົ່ງ ບໍ່ແມ່ນເນາະ ຕັດນີ້ມັນກໍມີດອກນີ້ເດ້ ພໍໄວ້ປົ່ງ ຂະນ້ອຍກະຕັດບາງຊຸດກ່ອນນີ້ເດ້ ກິນກັບຕຳໝາກຫຸ່ງ ຂະນ້ອຍກະຄ່ອຍຕັດ ມັນປົ່ງມາຈັ່ງຊີ້ໄດ້ ກະພໍໄດ້ກິນເດ້ພີ່ນ້ອງ ໝາກຄັນບໍ່ຄ່ອຍເປັນ ເພາະວ່າຢູ່ໃນຖັງ ບໍ່ໄດ້ຢູ່ໃນຂີ້ດິນເລີຍ ກະຍາກຢູ່ ເພິ່ນບໍ່ຢາກປົ່ງໃຫ້ກິນດອກ ດອກໝາກນະ ເປັນກອງເດ້ ຕັດໃຫ້ມັນປົ່ງອີກ ກະໄດ້ກິນອີກ ງາມເນາະພີ່ນ້ອງເນາະ ງາມໆ ໂອ້ຍ ຕັດເບິດບໍ່? ມັນຊິລາຍໝາເຫົ່າ ຕັດເບິດໂລດ ຕັດເບິດ ປົ່ງໃໝ່ ເອົາໃສ່ຢູ່ກະຕຳໝາກຫຸ່ງນີ້ລະ ເສຍດາຍຢູ່ເດ້ ກິນກັບກ້ອຍຊີ້ນເປັນຈັ່ງແຊບ ມັນຈະກິນບໍ່ໄດ້ ແຕ່ວ່າຂອງເກົ່າຈະຍັງບໍ່ໄດ້ກິນເບິດ ຕັດເບິດເລີຍ ໂອ້ ງາມອີ່ຫຼີພີ່ນ້ອງເອີຍ ມາກິນ ໂອ້ ປົ່ນໂລ ມີຂະໜົນໂລ ຍັງຢູ່ເນາະ ໂອ້ ແນວມັກ ມັກແທ້ມັກວ່າເດີພີ່ນ້ອງເອີຍ ມັນງາມແທ້ ບໍ່ໄດ້ກິນຊື່ໆນີ້ ກິນຍອດມັນແຫຼະ ເພາະວ່າ ໂອ້ ມື້ນີ້ໃສ່ເສື້ອງາມບໍ່ມື້ນີ້? ໂອ້ຍ ກໍງາມຢູ່ນະ ຕົວເສື້ອ ຕັດເອົາເບິດຍອດມັນນະ ເຄິ່ງກາງເຄິ່ງກີ ຕັດມັນປົ່ງໃໝ່ ບໍ່ຕັດມັນບໍ່ປົ່ງບໍ່ຫຼາຍເດ້ ເຫັນຕັດແລ້ວມັນແຕກໜໍ່ແຕກແໜງເດ້ ງາມອີ່ຫຼີພີ່ນ້ອງເອີຍ ເກັບຈົນເບິດຍອດເດ້. ຍອດໜ້ອຍ ຍອດໜ້ອຍ ຄັນເຮົາບໍ່ຕັດໃຫ້ມັນກໍບໍ່ໃຫຍ່ໄດ໋ ຕັດໃຫ້ມັນໃຫຍ່ ຖ້າມັນໃຫຍ່ລະມັນມົກນະວ່າຊະ ຕັດໃຫ້ມັນມົກ ນີ້ຍອດນີ້ ໃຊ່ ນີ້ວ່າ ໂອ້ຍ ສະອອນນີ້ສະອົບອວບ ພີ່ນ້ອງເອີຍ ອົບອວບ ອົບອວບ ພໍລະ ເບິ່ງແດ່ ເປັນຕາແຊບບໍ່ພີ່ນ້ອງ? ໂອ້ ຍອດກະຖິນອວບໆ ກິນກັບອະໄລກະແຊບ ໂອເຄ ເອົາ ຍ່າງມາພີ້ເບິ່ງ ເອົາບໍ່ຜັກອີເລີດ ບໍ່ຜັກອີເລີດນີ້ເນາະ ບໍ່ເອົາ ບໍ່ຜັກຫອມ ບໍ່ເອົາ ບໍ່ເອົາ ເປັນຢາກກໍເອົາ ເປັນຢາກກິນກັບກ້ອຍຊີ້ນກໍເອົາ ລູກສາວມາເພິ່ນວ່າຢາກກິນກ້ອຍຊີ້ນ ບໍ່ຕັດປົນກັນເດີ ມັນຊິລ້າງຍາກຂີ້ດິນ ມັນສູງປານນີ້ກໍ ເລື່ອງຂອງເຂົາຄັກໆ ນີ້ ຜັກກະຖິນບໍ່ຕ້ອງລ້າງນ້ຳ ມັນເອົາໄວ້ບໍ່ດີ ເພາະມັນຢູ່ສູງ ມັນບໍ່ມີຂີ້ດິນເດ້ ກໍລ້າງແນ່ນະ ກິນຜັກກະຢ້ານຂີ້ນົກຂີ້ໜູມາຂີ້ໃສ່ ຜັກຂາວທອດເອົາບໍ່ ຜັກຂາວ ບໍ່ ພໍແລ້ວ ບໍ່ເອົາຜັກຂາວທອດ ນີ້ຜັກກະຖິນຢ່າໄປຫຼາຍ ກິນບໍ່ເບິດ ຜັກກະຖິນ ພໍແລ້ວ ຢ່າເອົາຫຼາຍ ໂອ້ ເລາະໄປ ເລາະໄປທາງໜ້າດົງພຸ້ນ ຄ່ຳມາໄດ້ຍິນບໍ່ ສຽງຈິກຈັນຮ້ອງ ພໍ່ແມ່ພີ່ນ້ອງ ສຽງແມງອີເນາະ ໂອ້ ໝາກຖົ່ວນີ້ ພໍ່ແມ່ພີ່ນ້ອງເບິ່ງນູ້ນນີ້ ບັກຍາວໆນີ້ ທິດໜ້າກໍຕຳໄດ້ແລ້ວນີ້ ເອົາບໍ່ຜັກແພວ ຢາກໄດ້ກໍເອົາ ຄັນຢາກໃສ່ກໍ ຜັກບົ່ວນີ້ເຂົາບໍ່ມັກນະ ເປັນໜໍ່ ບໍ່ຄ່ອຍບົວ ບໍ່ຄ່ອຍອັນ ເປັນບົວ ຈັກເຮັດຈັ່ງໃດ ໂອ້ ມື້ນີ້ອາກາດດີເນາະ ແຈ້ງຈ່າງປ່າງ ເຢັນເວີຍ ແຈ້ງຈ່າງປ່າງ ຟ້າແຈ້ງຈ່າງປ່າງ ພໍ່ແມ່ພີ່ນ້ອງ ເອົາບໍ່ຜັກຫອມ ບໍ່ ບໍ່ ປູກເຮັດຫຍັງໄດ້ບໍ່ກິນ ເອົາ ມັນບໍ່ຢາກແນວໃດ. ໂອ້ຍ ເອົາມາ ເອົາໄປກໍຂີ້ຄ້ານລ້າງເດ້ ຂີ້ຄ້ານລ້າງ. ເບິ່ງຜັກສະແຍງຊິເຕັມຖັງແລ້ວ ພໍ່ແມ່ພີ່ນ້ອງ ກະຊາມເດັກນ້ອຍຫຼິ້ນນະ. ໄດ້ຜັກກິນກັບແລ້ວພີ່ນ້ອງ. ງາມໆ. ຍັງໃກ້ໆ ເບິ່ງດູ ໝາກຍອດກະຖິນນະ ຈັບອອກຈາກຊາມນະ. ເຫັນບໍ່ພໍ່ແມ່ພີ່ນ້ອງ ຍອດກະຖິນ ໂອ້ຍ ບັກງາມໆ ພໍ່ແມ່ພີ່ນ້ອງ ອ່ອນໆ. ມາກິນນຳກັນເດີ ກ້ອຍເນື້ອອີກແລ້ວ ພໍ່ແມ່ພີ່ນ້ອງ. ລູກສາວກໍ ອາຫານແຊບໆ ກິນອີກແລ້ວ. ທິດແລ້ວກໍກ້ອຍ ທິດນີ້ກໍກ້ອຍ ພີ່ນ້ອງ ລຽນຕິດເລີຍ. ທິດນີ້ກໍກ້ອຍ ທິດຫຼັງກໍກ້ອຍ. ໂອ້ ໃຫຍ່ ຫົວໃຫຍ່ຂະໜາດ. ແລ້ວຈັກນາທີແລ້ວປະເຂົາ? 5 ນາທີ 6 ນາທີ. ເປັນວິນຫົວເລີຍ ເປັນວິນຫົວເລີຍ. ອັນນີ້ກໍບໍ່ເຮັດຫຍັງ ບໍ່ໃຫຍ່ບໍ່ໃຫຍ່. ໂອ້ໂຫ ມາຝົນຕົກ. ຝົນຕົກນີ້ຊັດໄວຂະໜາດ ພໍ່ແມ່ພີ່ນ້ອງ. ຝົນຕົກແລ້ວພັດແຕກຍອດປ້າ ຕຳລິງເນາະ ປ້າຕຳລິງ ຕຳລິງຕຳລາງ ແຕ່ມັນເຕັມນີ້ນະ. ໝູນໄປໝູນມາ ເຄືອມັນຕຳເຕັມເລີຍ. ເອີເນາະເຮີ້ຍ ຝົນຕົກແລ້ວແຕກຕາເນາະ. ຜັກສະແງະເດ້ ໃຫ້ເບິ່ງ ມັນອອກຫຼາຍບໍ່? ຫຼາຍຢູ່ ແຕ່ມັນ ແມ່ກໍອອກຫຼາຍຢູ່ນີ້ ອາດຈະພວກປູກຂອງບໍ່ເຮັດເອົາດອກ ບໍ່ເຮັດເອົາຕົ້ນຈັກຕົ້ນ. ອັນນີ້ເອົາມາປູກໃໝ່ເດ້ນີ້ ມື້ເຈົ້າຮ້ອນ ພໍ່ເຖົ້າເອີຍ ຈະເຮັດຫຍັງບໍ່ໄດ້. ມືຂ້ອຍມັນເຢັນ. ເບິ່ງໜູເຫັດຫູໜູ ບ້ານຂະນ້ອຍກໍມີເດີ ພໍ່ແມ່ພີ່ນ້ອງເດີ. ນີ້ກຳລັງເລີ່ມອອກ ເຫັດຫູໜູບ້ານເຮົານີ້ ບໍ່ຫຼາຍ ກຳລັງເລີ່ມອອກ. ໄປ ພໍລະ ເອົາ ຢູ່ດີມີແຮງ. ສະບາຍດີເພິ່ນ ໄປ ຂໍຂອບອົກຂອບໃຈ ຂອບອົກຂອບໃຈເດີພີ່ນ້ອງເດີ ມາເກັບຜັກເກັບຫຍ້າໄປກິນກັບແລງນຳກັນ. ໂອເຄ ຢູ່ດີມີແຮງພີ່ນ້ອງ.